ລິບນີ້ຊ່າງໜຸ່ມກໍຢາກມາຝາກ ຢາກມາເຕືອນຫຼາຍໆຄົນເນາະ ທີ່ວ່າເຂົາມາເຮັດວຽກເຮັດງານຢູ່ກຸງເທບກຸງໄທ ຫຼືວ່າມາຫາເງິນຢູ່ເມືອງໄທນີ້ເນາະ. ສຳລັບສັງຄົມເຮົາທຸກມື້ນີ້ເນາະ ຢູ່ຍາກແຫຼະພີ່ນ້ອງເອີຍ. ຄັນວ່າມີໜ້ອຍເພິ່ນກໍວ່າບໍ່ດີເນາະ, ຄັນວ່າມີພໍກະເທີນເພິ່ນກໍຊັງຫົວຊ້ຳພີ່ນ້ອງເອີຍ. ມີຫຼາຍຫັ້ນໄຄແນ່ພີ່ນ້ອງ ໂຊອວດໂລດເນາະ ອວດໂຊໄປໂລດທຸກຄົນ. ກໍບໍ່ຈັກຫຼາຍຄືກັນພີ່ນ້ອງເອີຍ. ນີ້ແຫຼະ ແຕ່ລະມື້ແຕ່ລະວັນກະ ຂ້ອຍເຂົ້າມາເຮັດວຽກເຮັດງານໃໝ່ໆ ກໍມີຊ່າງໄຟເນາະ ແລ້ວກະເວລາເຮົາແບບວ່າເຮົາຢຸດພັກຖອກພັກທ່ຽງນະທຸກຄົນ ເຮົາກໍຊິມາໂອ້ມາລົມກັນເນາະ ມາເວົ້າມາຈາກັນຫັ້ນແຫຼະທຸກຄົນ. ລາວກໍມາຄັ້ງແລກ ລາວກໍວ່າເງິນລາວດີເນາະ, ສ່ວນມາພັກຫຼັງໆນີ້ເງິນລາວບໍ່ດີ, ສ່ວນວ່າເງິນຂ້ອຍນັ້ນດີເນາະ. ລາວຖາມຂ້ອຍວ່າເງິນໂຕເດດີບໍ່? ຂ້ອຍກໍເລີຍວ່າດີເນາະ. ເຮົາບໍ່ຕ້ອງໄປເວົ້າໄປປ່າວປະກາດເດ້ທຸກຄົນເອີຍ, ເຂົາຊິຊັງຫົວເຮົາບໍ່ແມ່ນຫຍັງດອກ. ນອກຈາກຄອບຄົວ ຫຼືວ່າອ້າຍເອື້ອຍນ້ອງ ມິດ ເພື່ອນມິດສະຫາຍເຮົາ ທີ່ວ່າເຮົາຮັກແພງແບ່ງປັນກັນອີ່ຫຼີທຸກຄົນ ເຂົາຊິຍິນດີນຳເຮົາເນາະ. ສ່ວນກວ່າຄົນອື່ນເຂົາອິດສາ ເຂົາລິດສະຍາ ເຂົາຊັງຫົວເຈົ້າຊ້ຳພີ່ນ້ອງ. ຢ່າພາກັນເຮັດເດີແບບນັ້ນເດີ. ເຫັນເຂົາເວົ້າກໍຢ່າໄປເວົ້ານຳເຂົາເນາະ. ນີ້ແຫຼະ ເຂົາວ່າກົບຕາຍຍ້ອນປາກ ຄັນຄາກຕາຍຍ້ອນສຽງພີ່ນ້ອງ ບໍ່ຜິດຄວາມເລີຍ. ແຕ່ກໍມີຫຼາຍຜູ້ຫຼາຍຄົນເນາະ ທີ່ວ່າມາຖາມຂ້ອຍວ່ານັ້ນ ໂຕມາຫາເຮັດວຽກເຮັດງານກັບລູກກັບເມຍໂຕສອງຄົນນີ້ ຄືຊິເກັບກຳຢ່າງດຽວເນາະ, ສຳລັບເງິນນີ້ຄືຊິບໍ່ໄດ້ໃຊ້ຈ່າຍອີ່ຫຍັງຫັ້ນນະ ຄວາມຄິດຂອງໝູ່ຫັ້ນນະທຸກຄົນເອີຍ. ຄັນຂ້ອຍບໍ່ມີພາລະອີ່ຫຍັງ ຂ້ອຍຊິມາດີ້ນດອກດີ້ນລົນ ມາຫຍັງ ມາເຮັດວຽກຫຍັງຢູ່ພີ້ເນາະ, ຂ້ອຍຄືບໍ່ເຮັດວຽກຢູ່ບ້ານຂ້ອຍ. ຕ່າງຄົນຕ່າງມີພາລະຫັ້ນແຫຼະ ຄອບຄົວໃຜເນາະ. ບໍ່ມີໃຜບອກໃຜ ບໍ່ມີໃຜຮູ້ໃຜດອກໂຕນີ້ທຸກຄົນເອີຍ, ນອກຈາກເຮົາໄປເວົ້າໃຫ້ເຂົາຟັງ.